ລູກກິນເຂົ້າກັບຫຍັງມື້ນີ້ນະ? ຂົ້ວແມງຂະໜູນມື້ນີ້. ຂົ້ວແມງຂະໜູນ. ໂດຍ. ໂຕເຈົ້າບໍ່ໄດ້ເຮັດກິນເຮືອນໂຕເອງບໍ່ຄູ່ມື້ນີ້? ບໍ່ມີເຂົ້າ. ບໍ່ມີເຂົ້າ. ໂດຍ. ແລ້ວເມື່ອ ຄັນມີເຂົ້າແລ້ວຊິອັນນັ້ນບໍ່? ໜຶ້ງກິນເອງຢູ່ບໍ່ນີ້? ໂດຍ ໜຶ້ງກິນເອງຄັນມີເຂົ້າ. ເຈົ້າບໍ່ຢ້ານເພິ່ນຮ້າຍບໍ່ ໄປກິນເຂົ້າເຮືອນລາວຢູ່ຫັ້ນນະ? ຢ້ານຫັ້ນແຫຼະ. ຮະ? ຢ້ານເພິ່ນຮ້າຍຫັ້ນແຫຼະ. ເຈົ້າກໍເຮັດວຽກຊ່ອຍເພິ່ນນຳເດີ. ໂດຍ. ລາວກໍຊື້ກິນຄືກັນ. ໂດຍ. ອັນໃສ່ນ້ອງເຈົ້າເອົາມາແຕ່ເຮືອນຜົວ ກໍເພິ່ນກໍມີປູ່ມີຍ່າຄືກັນ. ໂດຍ. ຊິເອົາມາລ້ຽງຄົນເບິດຕະກູນກໍບໍ່ເປັນ. ໂດຍ. ເຈົ້າກໍພາລູກພາເຕົ້າຢູ່ ຫາຮັບຈ້າງເສຍຫຍ້າຢາງໄປ. ໂດຍ. ຖ້າມີຄົນຈ້າງກໍໄປເດີ. ໂດຍ. ຄືຮົ້ວສວນນີ້ ເພິ່ນເຮັດຮົ້ວໃຫ້ແລ້ວນີ້ ກໍຫາໝາກເຜັດໝາກເຂືອມາປູກ ພໍໄດ້ຂາຍຖົງ 10 ພັນ 5 ພັນ ພໍໄດ້ເງິນຊື້. ຄັນໄປຂໍໝູ່ປາກເປົ່າ ໝູ່ບໍ່ໃຫ້ ຄັນຫິວໄປຂໍເຂົ້າກໍຍັງດີກວ່າໄປຂໍປາກເປົ່າ. ໂດຍ. ໂດຍ ພີ່ນ້ອງ ທັກທາຍສະບາຍດີ ສະບາຍດີ ສະຫວັດດີພີ່ນ້ອງ FC ກັນເບິດສຸຂຸສຸຄົນເດີພີ່ນ້ອງເອີຍ. ເປີດພາບຂຶ້ນມານີ້ກໍຢູ່ເຮືອນສາວແຕງອ່ອນພີ່ນ້ອງເອີຍ. ຊິມາຢ້ຽມຢາມເພິ່ນອີກກ່ອນພີ່ນ້ອງ FC ເພິ່ນກໍຢາກເບິ່ງຢາກຊົມແລ້ວພີ່ນ້ອງ ວ່າເປັນຈັ່ງໃດ. ເຮົາກໍບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ. ຝົນກໍຕົກຊ່ວງນີ້ ໂອ້ ມື້ວານນີ້ກໍຫວ່ານກ້າພີ່ນ້ອງ. ເຮົາມາແຕ່ເຮືອນທ່ານໝໍພີ່ນ້ອງເອີຍ ກໍເລີຍຊິມາຢ້ຽມສາວແຕງອ່ອນເດີ. ຈັກຊິຢູ່ຫຼືບໍ່ກໍຍັງບໍ່ຮູ້. ມາດຽວນີ້ຈອດລົດຢູ່ບ່ອນນີ້ ຈອດລົດຢູ່ເຮືອນອັນແມ່ເພິ່ນ ເພາະວ່າທາງລົງເຮືອນເພິ່ນນະມັນເປື້ອນຫຼາຍພີ່ນ້ອງເອີຍ ກໍເລີຍຂັບເຂົ້າມາຈອດຢູ່ນີ້. ນັ້ນເດ້ ທາງເຂົ້າເຮືອນເພິ່ນມັນເປື້ອນຂີ້ຕົມແຮງຂະໜາດ ບໍ່ທຳມະດາ ກໍເລີຍອັນນັ້ນ ບໍ່ຂັບລຸຍດີກວ່າ ຢ້ານມັນເປື້ອນແຮງ. ປະ ໄປຫາເບິ່ງ. ແດດຂະໜາດບາດເລີຍ ຫຼັງຈາກຝົນຕົກເຊົາແລ້ວ ຮ້ອນແຫ້ງເພຍໆ ພີ່ນ້ອງເອີຍ. ອ້າ ອັນເດ ນ້ຳກໍຍັງຂັງຢູ່ ເພາະວ່າມັນອັນ ຫາກະເຊົາເດ້ ຝົນເຊົາ ວັນເສົານີ້ ຍາມນັ້ນນະ ຮົກແຖວນີ້ພີ່ນ້ອງ ຮົກກົກຂີ້ເຫຼັກອັນນີ້ນະ. ບາງທ່ານໜຶ້ງກິນກໍເປັນເດ້ນີ້ ຜັກອັນນີ້ນະ. ບໍ່ແມ່ນເດ້ວ່າກິນບໍ່ເປັນ ແຕ່ມັນຂິວ. ແຊບກັບຜູ້ມັກ ແມ່ນຫຍັງກໍໄດ້. ເຄີຍເຫັນແມ່ໜຶ້ງຢູ່ແຕ່ຍັງນ້ອຍເດ້. ຫວ່າງນີ້ນະ ຍັງບໍ່ໄດ້ເອົາມາກັ້ນຢູ່ ສາວແຕງອ່ອນກໍໄດ້. ເຮົາບອກໃຫ້ຕັດເອົາຢູ່ຫັ້ນມາກັ້ນ. ໂອ້ ເນາະ ນີ້ ຫວ່າງນີ້ມັນກໍອັນ ມີເຫຼືອຢູ່ເດ້ ພໍດີກໍຫວ່າງບໍ່ພໍນັ້ນ. ເອົ້າ ເຫັດໄຂ່ໄປຕູຢູ່ ໜ້າຊິຢູ່ຢູ່ພີ່ນ້ອງເອີຍ. ນັ້ນເດ້ ໂອ້ ຢູ່ເຮືອນເສີຍມື້ນີ້ເນາະ. ສະບາຍດີ. ສະບາຍດີ. ຢູ່ເຮືອນກັບໃຜດຽວນີ້? ຜູ້ດຽວ. ຜູ້ດຽວເລີຍ. ໂດຍ. ໂອ້ ໄປເບິ່ງອີກກ່ອນພີ່ນ້ອງເອີຍ. ເຮົາບອກວ່າຊິມາເບິ່ງອີກ. ພື້ນທີ່ຂອງເພິ່ນຄືກວາດແປນແທ້ນີ້. ເອົ້າ ນີ້ ຖືວ່າແຕງອ່ອນພັດທະນາຂຶ້ນແລ້ວພີ່ນ້ອງເອີຍ. ມ້ຽນແປນໃຊ້ການໄດ້ແລ້ວ ຫ້ອງນ້ຳຫ້ອງໃນນີ້. ໂອ້ ຖືວ່າບໍ່ທຳມະດາແລ້ວເດີນີ້. ນີ້ລະພີ່ນ້ອງ ເຮົາບອກເພິ່ນກໍຢາກໃຫ້ເພິ່ນງ່າຍຫັ້ນລະ ເພາະວ່າມີ FC ເພິ່ນວ່າຈະໄປຫຍຸ້ງໄປໃຊ້ສິດຫຍັງ ໄປຮ້າຍເຂົາເລື່ອງໃດ ເຂົາໃຊ້ຊີວິດເຂົາ. ມັນບໍ່ແມ່ນແນວນັ້ນພີ່ນ້ອງ. ເຮົາກໍໃນຖານະຄົນທີ່ມາຊ່ອຍເພິ່ນ ເຄີຍຊ່ວຍເຫຼືອເພິ່ນ ຊື້ນັ້ນຊື້ນີ້ ເຂົ້ານ້ຳໃຫ້ເພິ່ນ ແຕ່ເຮົາເຫັນສິ່ງທີ່ບໍ່ເຂົ້າຕາ ຫຼືວ່າບໍ່ສົມມາພາຄວນ ເຮົາກໍບອກເນາະ. ຮູ້ຢູ່ວ່າສາວແຕງອ່ອນນະ ເພິ່ນເປັນຄົນແນວໃດ FC ກໍຈະພາວ່າກັນເດີພີ່ນ້ອງເນາະ. ສາວແຕງອ່ອນລາວກໍເປັນຄົນບໍ່ຄ່ອຍເຕັມພີ່ນ້ອງເອີຍເນາະ. ມີຫຍັງບໍ່ຄືເຮົາກໍບອກເພິ່ນຫັ້ນນະ. ໄປ ໄປເບິ່ງສາວແຕງອ່ອນ. ໂອ້ໂຫ ໄດ້ຕາຂ່າຍຕາຫຍັງແລ້ວເພິ່ນກໍໄດ້. ໂອ້ ເພິ່ນຂົນມາໄວ້ນີ້ບໍ່ບາດນີ້? ໄຟຊິບໍ່ໄໝ້ບໍ່? ນ້ອງອ້ອຍເຮັດຊຸມແຊວຢູ່ເສີຍ. ລອງນີ້ ອັນນີ້ປ້ານລົມ ໄວ້ດັງໄຟ. ອັນນີ້ໝາກມ່ວງເພິ່ນ ບໍ່ຄືທ່ານໝໍ ທ່ານໝໍລາວມີຜູ້ເອົາໄປໃຫ້ເດ້ ໝາກມ່ວງລາວ. ຝົນຟ້າບໍ່ ສາວແຕງອ່ອນນີ້ຄືເປື້ອນແທ້? ຝົນຟ້າ. ຫື? ຝົນຟ້າ. ໃສນ້ອງອ້ອຍນະ? ອ້ອຍພຸ້ນ ເຮືອນແມ່ເຖົ້າ. ມັນຢູ່ອອກນອກເພ ມັນຮ້ອນນີ້ ປູສາດນີ້. ນີ້ ຖາມເບິ່ງເລື່ອງລາວຕ່າງໆ. ໃສ່ເສື້ອງາມແທ້ ບັດນີ້ໃສ່ເສື້ອນ້ອງອ້ອຍບໍ່? ເສື້ອນ້ອງອ້ອຍ. ນ້ອງອ້ອຍບໍ່ໃສ່ເສື້ອເຈົ້ານະຊະ? ຮະ? ຄືເຫັນນ້ອງອ້ອຍໃສ່ແຕ່ເກົ່ານະ. ສະແດງວ່ານ້ອງອ້ອຍໃສ່ເສື້ອເຈົ້າເນາະ ຫຼືມັນຄືກັນບໍ່? ຄືກັນ ເບົາຫຼີຊິໃຫ້. ສະບາຍດີອີກຄັ້ງໜຶ່ງ. ສະບາຍດີ. ເຮັດໃດມື້ນີ້ຄືບໍ່ໄປຫຼິ້ນ? ບໍ່ໄດ້ໄປມື້ນີ້. ເອີ ບໍ່ໄດ້ໄປຊ້ຳ. ໂດຍ. ຢູ່ເຮືອນ. ໂດຍ. ໂອ້ ເຮັດໃດເລີ່ມປູກຫຍັງແດ່ລະບໍ່? ປູກຫົວໄຄ ປູກຫົວຂ່າ. ເອີ ພໍໄດ້ກິນແບບມັນໃຫຍ່ເນາະ. ໂດຍ. ໃຜມ້ຽນຫ້ອງນ້ຳນະ? ເຮົາເອງນີ້ແຫຼະວ່າ. ເຈົ້າເອງ? ໂດຍ. ຄືບໍ່ເອົາເນັ່ງສາຍຢາງໄປເອົາຖັງເອົາຫຍັງເຂົາຊະ? ມັນບໍ່ເຖິງ. ຮະ? ມັນບໍ່ເຖິງ. ໄປເອົາສາຍຢາງແມ່ເລີຍ. ສາຍຢາງບໍ່ມີ ຂອງແມ່ມີແຕ່ລາຍໃສ່ທໍ່. ໜຶ່ງໄປຫ້ອງນ້ຳ. ຖັງຕອນນັ້ນເດ້ ຖັງພໍ່ເຖົ້າສຸນທອນມີສອງຖັງນະ ຢູ່ໃສດຽວນີ້? ຈັກນຳເພິ່ນ ຕົວນັ້ນກໍແຕກເດ້ໜ່ວຍໜຶ່ງ. ເອີ ໜ່ວຍເທິງນີ້ແຕກ. ໂດຍ. ດຽວນີ້ບໍ່ໄດ້ມີຖັງບໍ່? ບໍ່ມີ. ເອີ ເອົາໂອ່ງໃຫຍ່ຫັ້ນແຫຼະເຂົ້າຫ້ອງນ້ຳ ແລ້ວກໍໄດ້ໃຊ້ອາບກໍອາບຢູ່ຫັ້ນ. ອາບຢູ່ຫ້ອງນ້ຳມັນສະອາດກວ່າກັນ ອາບຢູ່ກາງເດີ່ນມັນບໍ່ສະອາດ. ເຮົາບໍ່ໄດ້ພາເປືອຍອາບເດ້ ຢ້ານຄົນເຫັນຢູ່ກາງເດີ່ນ. ໂດຍ. ແລ້ວມື້ນີ້ກິນເຂົ້າຫຍັງມື້ນີ້ ສາວແຕງອ່ອນ? ມື້ນີ້ຂົ້ວແມງຂະໜູນ. ຂົ້ວແມງຂະໜູນ? ໂດຍ. ໂອ້ ໃຜໄປການ? ລຸງ. ອ້າຍເຈົ້າບໍ່? ໂດຍ. ໂອ້ ດີແລ້ວ ພໍໄດ້ກິນນຳກັນ. ປ້າ ແຕ່ນ້ອງອ້ອຍມາແຕ່ໃສຊະນະ? ຄືໃສ່ຊຸດໃໝ່ແທ້ບັດນີ້ ພາກັນໃສ່ຊຸດໃໝ່ເບິດ ຄູ່ຄົນແທ້ນີ້. ອາບນ້ຳ. ຫື? ອາບນ້ຳ. ສະບາຍດີ. ໂອ້ ສະບາຍດີນ້ອງອ້ອຍ. ສະບາຍດີ. ຂຶ້ນມານັ່ງໃກ້ແມ່ເດີ ຊິເບິ່ງນີ້ ຄືວ່າໃສ່ຊຸດໃໝ່ແຮງແທ້. ໂພດໂພດອກອັນນີ້ນະ. ໃສ່ຊຸດໃໝ່ຕຽມຊິໄປໃສນີ້? ຢູ່ ມີແຕ່ຢູ່ເຮືອນແມ່ເຖົ້າ. ຮະ? ບອກເພິ່ນ ຢູ່. ໂອ້ ເລີ່ມເປັນສາວງາມຂຶ້ນແລ້ວເດ້ນີ້. ຄັນດູອະນາໄມນີ້ກໍງາມຂາວ ໂອ້ ບໍ່ອຶດຜູ້ບ່າວມັກແລ້ວແບບນີ້. ແຕ່ອ່ານບໍ່ໄດ້ ຂຽນບໍ່ເປັນ ເສຍໂຕນີ້. ບອກໃຫ້ຕັ້ງໃຈຮຽນ ບັດບໍ່ຕັ້ງໃຈ. 5 ບວກ 3 ເປັນເທົ່າໃດອ້ອຍ? ຮະ? ບວກອອກມາໃຫ້ເບິ່ງດູຫາ ເອົາໂຮມກັນເປັນເທົ່າໃດ? 5 ບວກ 3 ເຈົ້າຢ່າບອກເດີ ສາວແຕງອ່ອນ ຫຼືຈະຖາມ. ໂອ້ ເກັ່ງແທ້ ເກັ່ງແລ້ວນະ. 7 ບວກ 4 ເດ້ເທົ່າໃດ? 10. ຮະ? ນັບເບິ່ງຄັກໆດູ ນັບເບິ່ງຄັກໆກວ່າຫັ້ນ. 20. ເຮີ້ຍ ຫຼາຍໄປເລື້ອຍໆບາດນະ. 100. ຫັ້ນ ເວົ້າລະອ້ອແອ້ລະເດ້ຫະ. ລອງໄລ່ເບິ່ງຄັກໆແໝ ຄູຕີໄດ໋ ຄັນບໍ່ຟັງສະໄໝກ່ອນແບບນີ້. ເປັນ 14. ໂອ້ຍ ແຮງຫຼາຍບາດນະ. ລອງນັບຍົກມືຂຶ້ນມາ ສົມມຸດ 7 ເອົາ 7 ເປັນຕົວຕັ້ງ ແລ້ວມາເຕີມໃສ່ອີກ 4 ນີ້ເປັນເທົ່າໃດ? ນັບເບິ່ງບາດນີ້. ເອົາ 7 ແລ້ວເທົ່າໃດນີ້? ນີ້ ຈະຍົກນິ້ວເປັນ 4 ນີ້ ບາດນີ້ນັບເບິ່ງ. 7 ແລ້ວ 8 9 10 11 ລອງເບິ່ງດູເປັນເທົ່າໃດບາດນີ້? ຮະ? ໂອ້ຍ ບາດນີ້ແລ້ວກັນ. ຮະ ຢ່າ ບໍ່ຈັກກໍໄດ້. ສາວແຕງອ່ອນບໍ່ໄດ້ໜຶ້ງເຂົ້າກິນເອງ ເຮັດກິນເອງບໍ່ຄູ່ມື້ນີ້ ສາວແຕງອ່ອນ? ບໍ່ໄດ້ ມີ ເຂົ້າ ວານນີ້ໄປຂໍນຳແມ່ເຖົ້າ. ໄປຂໍນຳແມ່ເຖົ້າ. ໂດຍ ຂໍຈົກປັນໜຶ່ງ. ເຈົ້າໄປກິນນຳເພິ່ນນະ ເຈົ້າກໍເຮັດນັ້ນເຮັດນີ້ຊ່ອຍເພິ່ນຢູ່ບໍ່? ໂດຍ ມີຫຼິ້ນໄດ້ອອກໄປຫາ ເຮັດລ້າງຖ້ວຍລ້າງ ເອີ ໄຄຢູ່ ຄຳໄປແມ່ກໍຕາມ ເຮົາໃຫຍ່ແຫຼະ ແມ່ນຊິໄປກິນຊື່ໆ ແລ້ວນັ້ນ ເພິ່ນກໍຢາກຮ້າຍໄດ໋ ຍາມຢາກຮ້າຍ. ໂອ້ຍ ມຶງຢ່າຫຼິ້ນໄດ໋ ກູສາກຍາກ. ເຮີ້ຍ ຢ່າເວົ້ານະ ສະແດງວ່າຖ່າຍຄລິບຢູ່ ເວົ້າໄປແຕ່ທາງໃໝ່ ໄດ້ຍິນເວົ້າເອົານະ ສະແດງວ່າ. ໂດຍ. ເຈົ້າໄປກິນນຳເພິ່ນ ເຈົ້າກໍລ້າງຖ້ວຍລ້າງບ່ວງ ເຮັດວຽກເຮັດການແດ່ ຄົນເຮົາໃຫຍ່ລະ ອາໄສກິນແຕ່ນຳຜູ້ອື່ນ ເພິ່ນຮ້າຍໄດ໋. ແມ່ນດອກ ພວມຖືກກັນ ອັນນີ້ກໍເວົ້າເຜື່ອໄວ້ໃນອະນາຄົດ ລາວຢູ່ດຽວນີ້ກໍລາວອາໄສຢູ່ນຳລູກລາວຊື່ໆ ລູກລາວຜູ້ທີ່ອາໄສເງິນນຳລູກລາວທີ່ຜູ້ໄປໄທ. ບໍ່ ບໍ່ ໂດຍ. ບໍ່ໄດ້ຟັງບໍ່ເວົ້ານີ້? ຟັງ ວັນນອນ. ຊິໄປຫຼິ້ນຢູ່ບໍ່ ເຮືອນສາວຈອກມື້ນີ້? ບໍ່ໄດ້ໄປ ວານນີ້ໃສ່ສະໂລມແມ່ວານ. ໃສ່ສະໂລມ. ໂດຍ ແມ່ເຈົ້າເປັນຫຍັງລະ? ລາວເມື່ອຍ. ໂອ້ ລາວບໍ່ຄ່ອຍຫັນ. ໂດຍ ມີແຕ່ຢູ່ໃນເຮືອນເລີຍ. ນັ້ນລະທີ່ດີທີ່ສຸດ ເຮັດວຽກເຮັດການ ເຮັດກິນເຮັດຢູ່ໃຫ້ແມ່ກິນ ຍາມແມ່ບໍ່ສຳບາຍເດີ. ໂດຍ. ມັນຊິໄປເຮືອນສາວຈອກ ສາວຈອກ ສາວຈອກ ສາວຈອກຢູ່ຫັ້ນ ດຽວມັນບໍ່ເປັນເດ້ ຂ້ອຍກໍອຸກເດ້. ມື້ນັ້ນຂ້ອຍເຫັນຢູ່ເຮືອນແມ່ເຖົ້າ ອັນ ທ່ານໝໍບໍ່? ໂດຍ ໄປຫຼິ້ນນຳເພິ່ນ. ກໍໄດ້ຍິນລູກທ່ານໝໍວ່າລາວຊິບໍ່ໄປບໍ່? ບໍ່ໄປເພິ່ນວ່າ. ເປັນຫຍັງຄືບໍ່ໄປ? ເຈົ້າພໍຊິຮູ້ຢູ່ບໍ່? ເຈົ້າບໍ່ຈັກນຳເພິ່ນ. ເຈົ້າອັນນັ້ນ ເຈົ້າກໍປາກນຳນີ້ ລູກທ່ານໝໍກໍປາກນຳຢູ່ບໍ່? ປາກນຳ. ເວົ້ານຳເຈົ້າເສີຍ. ໂດຍ. ຄັນຂ້ອຍລາວຄືບໍ່ເວົ້າຊະ? ຈັກລະ. ລາວຢ້ານຂ້ອຍຮ້າຍບໍ່? ຈັກນຳເພິ່ນ. ຄັນມີເຂົ້າມີນ້ຳນີ້ ສາວແຕງອ່ອນຊິເຮັດກິນເອງຢູ່ບໍ່ນີ້? ເຮັດກິນເອງ. ຮະ? ມີເຂົ້າມີນ້ຳເຮັດກິນເອງ. ຢູ່ລ້ຽງລູກລ້ຽງເຕົ້ານີ້. ໂດຍ. ເອົາເງິນເອົາຄຳໃນໃສ ຊຸມື້ນີ້ຊື້ກິນ? ຢູ່ວັນນີ້ແຫຼະ ມັນບໍ່ມີ. ເຈົ້າຄືບໍ່ໄປຫາຮັບຈ້າງເສຍຫຍ້າຢາງຄົນຊະ? ເສຍຫຍ້າມັນ ຢ້ານມັນນ້ອຍ ຢ້ານບາງເທື່ອມັນຫົກ ມັນຢ້ານບໍ່ເຫັນເລີຍ ຢ້ານໄປສັບຢາງເຂົາ. ເຈົ້າກໍລະວັງເອົາແຫຼະ ເວົ້າໄປກໍເສຍຕາມເຫງົ້າຢາງ ເພິ່ນຈ້າງມື້ລະ 150,000 150,000 ຂ້ອຍໄດ້ຍິນເຂົາເວົ້າຢູ່. ມີຢູ່ບໍ່ຜູ້ຈ້າງນະ? ດຽວນີ້ບໍ່ມີແລ້ວ ເບິດແລ້ວ. ຂ້ອຍຄືເຫັນມື້ນັ້ນວ່າ ໄດ້ຍິນນ້ອງນ້ຳໄປ ຫົວພໍ່ນ້ອງໝາຍເວົ້າເດ້ ເອື້ອຍຕີນລາວໄປບໍ່ຢ່າບໍ່ເຊົາຈັກເທື່ອ ຂ້ອຍໄປຫາລາວບໍ່ເຫັນຈັກເທື່ອໃນເຮືອນນະ. ເຈົ້າໄດ້ໄປຫຼິ້ນລະນຳລາວຢູ່ບໍ່ຊຸມື້? ບໍ່ໄດ້ໄປຫຼິ້ນ. ໄປຫຼິ້ນໃນທັກຈ້ອງນະ. ໂອ້ ຊ່າງເປັນແທ້. ຄືຍັງຊິບໍ່ເບິດດອກເຂົ້າເພິ່ນ ເຂົາຈອບກັນເນາະ. ໂດຍ ຍັງບໍ່ເບິດດອກເຂົ້າເພິ່ນ. ບໍ່ທັນເຖິງປານໃດບໍ່? ຍັງບໍ່ທັນເຖິງ. ແລ້ວອັນນັ້ນເດ້ ໃນຕູ້ເພັງພັນເດ້ ລາວກໍຫັນດີຢູ່ວ່າມື້ນີ້. ໂອ້ຍ ໄດ້ຊິຫັນຫຍັງ ອັນນັ້ນກໍເຈັບອ່ອນໆແນ່ໆ ໄປໃສກໍບໍ່ໄດ້ ລາວກໍ. ລູກລາວໄດ້ໄປໄທເບິດແລ້ວບໍ່? ຍັງ ລູກລາວກໍ ຢູ່ເຮືອນໃຜເຮືອນມັນ. ໂດຍ. ເອີ ອັນຕະລາຍແບບນັ້ນກໍໄດ້ ເຖົ້າແລ້ວຍັງຈະຫາຮັບຈ້າງມາກິນເນາະ. ໂດຍ ດຽວນີ້ບໍ່ໄດ້ໄປ ລາວໂຊດຽວນີ້. ໃຜຫາລາວກິນຊະ? ໄປຜູ້ສາວ ລູກສາວ ລູກສາວກໍຢູ່ນຳຜົວອັນນັ້ນນະ ຍື່ນໄດ້ຂອງກິນຍັງຍື່ນໃຫ້ລາວ. ຄັນແຂງແຮງແບບເຈົ້າໃຄຢູ່ເນາະ. ໂດຍ. ໄປຫາຮັບຈ້າງເອົາ ບໍ່ທຳມະດາເດີ ສາວແຕງອ່ອນນະ. ເຈົ້າມ້ຽນມື້ໃດກໍຫ້ອງນ້ຳນະ? ວານນີ້. ຫາກະມ້ຽນວານນີ້. ໂດຍ. ມີແຕ່ວ່າອະນາໄມຫ້ອງນ້ຳແບບ ໃຜໄປນະ? ເຂົາໄປສວນມັນເຂົານະ. ແມ່ນຕູ້ຊໍບໍ່? ແມ່ນ. ຮະ ບໍ່ ແມ່ນຕູ້ຊໍກໍມີສວນມັນ. ໄປສວນມັນ ນ້ອງລາວນີ້ແຫຼະ. ລາວຊິໄປຫາຫັກເອົາຍອດມັນມາໜຶ້ງບໍ່? ເສຍຫຍ້າເສຍຫຍັງຊ່ອຍນ້ອງລາວ. ແລ້ວ ອ້ອຍ ເຮັດຫຍັງນີ້ນະ? ອອກມາແມ່ອ້ອຍ. ອອກມາແມ່ ຊິເອົາເງິນໃຫ້ຊື້ຂະໜົມນີ້. ຢ່າຫຼິ້ນນະ. ຄັນບໍ່ອອກມາບໍ່ໄດ້ໃຫ້ໄດ໋ນີ້. ຮະ? ບໍ່ໃຫ້ເຂົ້າ. ໃຫ້ເດີ ຄວາມຢາກໃຫ້ຊີ້ໄດ໋ນີ້. ຍັງເອົາຢູ່ບໍ່ເງິນໄປຊື້ຂະໜົມນະ? ເອົາ. ຮະ? ເອົາ. 1000 ນີ້ພໍບໍ່? ບໍ່ພໍ. ບໍ່ພໍ. ຮະ? ບໍ່ພໍ. ຈັກພັນຈັ່ງພໍນະ? ສອງບໍ່? ບໍ່ພໍ. ສອງກໍຍັງບໍ່ພໍຢູ່. 500 ເດ້. ຍັງບໍ່ພໍ. ບໍ່. ເວລາເຈົ້າເອົາເຄື່ອງເອົາຂອງຈາກຜູ້ໃຫຍ່ ຫຼືວ່າໃຜໃຫ້ກໍຕາມ ເຈົ້າເຮັດແນວໃດກ່ອນນະ? ນົບ. ນົບແລ້ວເວົ້າວ່າໃດ? ຂອບໃຈ. ເບິ່ງ ຂ້ອຍຊິລອງເດີ. ໂດຍ. ເຈົ້າຊິເປັນບໍ່ ເວົ້າດັງໆເດ້. ໂດຍ. ຂ້ອຍໃຫ້ 1000. ມີບໍ່ຮອດ 1000 ນີ້? ບໍ່ມີຮອດຊ້ຳ ສາວແຕງອ່ອນເດີ ຂ້ອຍບໍ່ມີເງິນ ຄຸມື້ນີ້ບໍ່ມີ ມີຢູ່ຫາບໍ່ຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ຂ້ອຍຊິໃຫ້ 10,000 ບໍ່ໄດ້ເຈົ້າຊື້ຂະຕົ້ມຂະໜົມເດີ. ພໍ່ເຈົ້າກໍບໍ່ມີແລ້ວເດີ. ເຈົ້າຊິເປັນບໍ່? ເບິ່ງເດີ ນີ້. ເອົານຳ ເອົານຳແມ່ມັນ. ຫັ້ນ. ເຂົ້າໃຈ. ລືມເລີຍ ເວົ້າກິນນີ້ ເອົາ ລືມ. ໃຈ້ແບບຂ້ອຍ ອັນເຮັດ ພາເຮັດດູ ຂ້ອຍຊິຖ່າຍຮູບນີ້ ດຽວຂ້ອຍໃຈ້ໃຫ້ຢູ່ນີ້. ໃຈ້ເຮັດ ຄືນີ້ ຄືບັດນີ້ ເພິ່ງ ນີ້ ຈັບ. ຍັງຂຶ້ນບາດນະ ຍັງຂຶ້ນ ສອງ ສອງມື ສອງມືໂລດ. ໂອເຄ ເອົາໄປຊື້ກິນເຈົ້າເດີ. ໂດຍ. ໂດຍ. ໃຜແດ່ມາຫາຄູ່ມື້ນີ້? ບໍ່ມີໃຜ. ບໍ່ມີໃຜເລີຍ. ໂດຍ. ໂດຍ. ເລີ່ມເປັນສາວຂຶ້ນແລ້ວເດ້ນີ້ນະ ໜຸ່ມເມືອງນອກກໍມັກອີກແລ້ວນີ້. ຊິໄປຢູ່ນຳເພິ່ນບໍ່ ໜຸ່ມເມືອງນອກນະ? ຮະ? ບໍ່ ບໍ່. ບໍ່ໄປ. ເພິ່ນມີລົດມີເງິນໃຊ້ ຊ່ຳຊິກິນໄດ້ເຂົ້າໜົມກໍໄດ້ ໄປບໍ່? ບໍ່. ບໍ່ໄປເນາະ ຢູ່ນຳແມ່ສອງຄົນດີກວ່າເນາະ. ກາງຄືນນີ້ເຈົ້າມານອນພີ້ບໍ່ ຫຼືນອນຢູ່ໃສ? ຫຼາຍຄົນນະ. ນອນແມ່ເຖົ້າ. ນອນແມ່ເຖົ້າ. ສາວແຕງອ່ອນນອນກັບໃຜຊະຢູ່ພີ້? ກາງຄືນໃດ ບໍ່ໄດ້ເວົ້າຂອງ ນະ ນອນເຮືອນຕົວເອງ. ກາງຄືນໃດ? ໂດຍ. ກາງເວັນລະເມືອຢູ່ເຮືອນແມ່ເຖົ້າ. ເພິ່ນບໍ່ໄປ ກາງເວັນ ຮະ? ເຮືອນແມ່ເຖົ້າ. ໄປຫຼິ້ນ. ເຈົ້າຊິເອົາໄປຊື້ຫຍັງ ອັນເງິນ 10,000 ນີ້? ໄປຊື້ໝີ່ກິນ. ຊື້ໝີ່ມາຕົ້ມກິນ. ໂດຍ. ຫັ້ນເດ້ ຄັນຊື້ໝີ່ມາຕົ້ມກໍແມ່ກໍໄດ້ກິນນຳແລ້ວເດ້ຊະ. ຄັນໄປຊື້ຂະໜົມແລ້ວເຈົ້າໄດ້ກິນຜູ້ດຽວຫະ. ນີ້ລະ ຂ້ອຍຈັ່ງບອກໃຫ້ປູກນັ້ນປູກນີ້ຂາຍ. ສົມມຸດເຈົ້າເກັບມະເຂືອເຮັດຖົງ 10,000 ຖົງ 5,000 ເຈົ້າກໍຊິໄດ້ຫຼາຍ. ບໍ່ກ້ອງ. ເຈົ້າພັດບໍ່ເຊື່ອຂ້ອຍ. ຍາມນີ້ແຫຼະ ຍາມປູກອັນມະເຂືອນະ ຮົ້ວກໍໄດ້ລະ ເສຍຄວາມຮູ້ສຶກຜູ້ໃຫຍ່ເພິ່ນໄດ໋. ເຮັດຮົ້ວແລ້ວບໍ່ປູກມະເຂືອມາພິກຂາຍນະ. ມັນຍັງບໍ່ມີເບ້ຍ. ບໍ່ມີເບ້ຍມັນ. ໂດຍ. ເຈົ້າກໍເອົາອັນ ຂໍເອົາໝາກຂອງມັນສຸກນະ. ນັບເບິ່ງດູ ນ້ອງອ້ອຍຈັກພັນນະ? ສີ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບບໍ່? ຄົບ. 10,000 ຂ້າງແນ່. ເຈົ້າຊິປັ່ນຢູ່ບໍ່ແມ່ເຈົ້ານະ? ປັ່ນບໍ່? ບໍ່ປັ່ນບໍ່? ບອກເພິ່ນເລີຍແມ່. ຮະ? ບໍ່ຈັກ. ບໍ່ຈັກ. ນາ ຂ້ອຍຖາມອີກຄັ້ງໜຶ່ງ ຊາວຕະງອນ ຄັນໄດ້ເຂົ້າມານີ້ ເຈົ້າຊິອັນນັ້ນບໍ່? ຊິໜຶ້ງກິນເອງຢູ່ບໍ່? ໂດຍ. ໜຶ້ງກິນເອງ. ຄັນໄດ້ເຂົ້າ. ມີແຕ່ວ່າແບບຂ້ອຍເວົ້າແຫຼະ ສາວແຕງອ່ອນເອີຍ ເຈົ້າໄປກິນນຳແມ່ກໍແມ່ນຢູ່ ກິນກະເຮັດວຽກຊ່ອຍເພິ່ນແດ່ ຄົນໃຫຍ່ລະແມ່ນຊິອາໄສກິນແຕ່ນຳໝູ່. ໂດຍ. ແມ່ເຈົ້າກໍຢູ່ເຮືອນນຳເອື້ອຍນ້ອງເຈົ້າຊື່ໆ ບໍ່ແມ່ນເຮືອນກົກເຮືອນເຄົ້າ. ແມ່ນ. ສົມມຸດເອື້ອຍເຈົ້າມາແຕ່ໄທ ຫຼືວ່ານ້ອງເຈົ້າມາແຕ່ໄທ ກັບຜົວເພິ່ນ ກໍເຈົ້າກໍເອົາແມ່ມາຢູ່ນຳຢູ່ພີ້. ໂດຍ. ຫາຮັບຈ້າງ ເງິນຊື້ເຂົ້າຊື້ນ້ຳກໍໄດ້ ຊີວິດຈັ່ງລອດ. ໂດຍ. ບໍ່ແມ່ນຊິຕື່ນມາແລ້ວໄປຫາຫຼິ້ນຄູ່ມື້ບໍ່ໄດ້ໃດ ມັນກະລຳແບບນະ ນະ ຫົວເພິ່ນກໍເຮັດໃຫ້ແລ້ວ ຍ້ອນຢາກຊ່ອຍໃຫ້ເຈົ້າມີຕີນມີມືນີ້ແຫຼະ. ໂອ້ ອ່າງກໍມີລະ ຄັນສົມມຸດວ່າ ອ່າງລະມັນຮົ່ວກ່ອນ. ຮົ່ວກໍຫາແນວຈອດ ປູນມາຈອດແນວນັ້ນ ອັນນີ້ໃຫ້ຊ່າງເພິ່ນເຮັດ. ປູນນັ້ນ ປູນນັ້ນ ປູນບໍ່ມີ. ຊ່າງເພິ່ນເຮັດຈອດນັ້ນ ແລ້ວກໍລ້ຽງປາດຸກ. ໂອ້ ຊ່ຳຊິກິນໄດ້ສອງອ່າງບັກໃຫຍ່ນີ້ ຢາກຍາມໃດລະເອົາມາແຈ່ວ ອ່າງກໍມີລະ. ແມ່ໃຫຍ່ໃຈດີເພິ່ນເຄີຍໃຫ້ຄົນລ້ຽງຢູ່ໄດ໋ປາດຸກ ເພິ່ນເວົ້າ. ເອົາ ຄັນຊັ້ນຂ້ອຍຊິນັ້ນກ່ອນເດີ ສາວແຕງອ່ອນ ຂ້ອຍຊິຈົບຄລິບ ຂ້ອຍຊິໄປວຽກຕໍ່ກ່ອນເດີ. ໂດຍ. ເຈົ້າກໍສູ້ຕໍ່ໄປ ລ້ຽງລູກລ້ຽງເຕົ້າ ເບິ່ງແຍງລູກໃຫ້ດີ ບອກໃຫ້ຟັງລູກເຕົ້າກໍໄດ້. ໂດຍ. ແມ່ນຊິພາລູກໄປຫຼິ້ນແຕ່ເຮືອນໝູ່ ອັນນີ້ກໍຂ້ອຍບໍ່ໄດ້ມີສິດຫຍັງດອກບອກເຈົ້ານະ ແຕ່ວ່າຂ້ອຍເຫັນແນວມັນບໍ່ສົມຄວນ ຂ້ອຍກໍຢາກບອກແດ່. ນ້ອງອອຍກໍເປັນສາວແລ້ວເດ້ນີ້ ອາຍໝູ່ອາຍຄົນເດ້ ຄົນເປັນສາວແລ້ວໄປຫຼິ້ນເຮືອນໝູ່. ໃຫຍ່ແລ້ວໄດ້ຊຸດໃໝ່ບໍ່? ໃຜຊື້ໃຫ້ນະ? ຊຸດແຕ່ເພິ່ນຫາ ຊຸດຕົກໃຫ້ເພິ່ນວ່າ ຊຸດຄົນມາໃຫ້ບໍ່? ໂດຍ. ທ່ານໝໍຍັງລາວໄດ້ເຄື່ອງຂອງຫຼາຍເດ້ມື້ນີ້. ໂດຍ. ບຸນລະ ແພັບເຄື່ອງຄົວ ຕິບເຂົ້າມວຍຫວດ ລາວໄດ້ຄົບ.